ນີ້ກໍຢູ່ທີ່ພະທາດອີງຫັງເນາະ ພາຄູບາອາຈານທີ່ກອງປະຊຸມໃຫຍ່ຢູ່ສະໂມສອນແຂວງສະຫວັນນະເຂດ ໄດ້ມາກາບໄຫວ້ພະທາດອີງຫັງ. ມື້ອື່ນເປັນມື້ສຸດທ້າຍ ເປັນມື້ສະຫຼຸບງານກອງປະຊຸມ. ມາເບິ່ງຂອງຂັງ ຂໍທັບຊ້າງ. ໄປເຂົ້າໄປໄຫວ້ປະ ມາແລ້ວເຂົ້າໄປ ເຂົ້າໄໝ ເຂົ້າໄໝ. ເປັນເລີຍເນາະ ເຮົາຂະໜາດວ່າເປັນທຸກຄົນ. ມີແຕ່ຂອງຂັງເນາະ. ໂອ້ ຕົວນັ້ນສອງຫາງ. ໂອ້ຍ ເຮັດເອົາຊື່ ເພິ່ນເຮັດເປັນຫຼຽນ ຫຼຽນ ຜູ້ໃດມັກຂອງຂັງນີ້ບຶດ ສາຍຂອງຂັງເລີຍນີ້ ມັດສະເພາະ ສະເພາະ ແມ່ນລະ. ຢູ່ພະທາດອີງຫັງ ມື້ອື່ນເປັນມື້ສຸດທ້າຍ ເປັນມື້ປະຊຸມລວມ ເປັນມື້ສະຫຼຸບ. ມື້ນີ້ກະພາພໍ່ແມ່ຄູບາອາຈານໄດ້ເຂົ້າມາກາບໄຫວ້ພະທາດອີງຫັງເນາະ. ໂອ້ ມາຈາກພະທາດອີງຫັງແລ້ວກະຊິໄປວັດໜອງຈັນ ເປັນວັດສຸດທ້າຍ ກະຊິໄດ້ກັບມາ.